ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ຜູ້ໃດທີ່ຕ້ອງການງານແມ່ບ້ານ, ພີ່ລ້ຽງນ້ອງ ຫຼືວ່າດູແລຜູ້ສູງອາຍຸເນາະ, ສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເນາະ. ມື້ນີ້ຈະມາແນະນຳງານ, ມີເຂົ້າມາທັງຫົກງານເນາະ. ງານທີໜຶ່ງນີ້ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ບ່ອນເຮັດງານນີ້ແມ່ນຢູ່ຈັງຫວັດອຸດອນ. ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ມີໝາໜຶ່ງໂຕເນາະ. ແລະ ງານທີສອງ ອັນຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສະໝຸດສາຄອນເນາະ. ນາຍບ້ານນາຍຈ້າງມີກັນຢູ່ເຈັດຄົນ, ມີໝາໜຶ່ງໂຕ, ມີແມວສາມໂຕເນາະ. ແລະ ງານທີສາມຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ບ່ອນເຮັດງານນີ້ແມ່ນຢູ່ພະລາມ 2. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງເດີ. ແລະ ງານທີສີ່ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ບ່ອນເຮັດງານນີ້ແມ່ນຢູ່ປິ່ນເກົ້າ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ມີໝາໜຶ່ງໂຕ ແຕ່ບໍ່ຕ້ອງດູແລເນາະ. ແລະ ງານທີຫ້າ ອັນຈະເປັນງານແມ່ບ້ານທົ່ວໄປອີກເນາະ, ບ່ອນເຮັດງານນີ້ແມ່ນຢູ່ພະລາມ 9. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ນາຍບ້ານນາຍຈ້າງນີ້ມີກັນຢູ່ຫົກຄົນເນາະ ຢູ່ພະລາມ 9. ຂໍຄົນທີ່ເຮັດອາຫານໄທໄດ້ເນາະ. ແລະ ງານສຸດທ້າຍນີ້ເປັນງານແມ່ບ້ານໄປກັບເນາະ, ແມ່ບ້ານໂຮງແຮມຢູ່ຫຼັກ 4 ໄປກັບ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ສະຖານທີ່ທຳງານນີ້ເປັນໂຮງແຮມ, ເຂົ້າງານນີ້ມີສອງກະເນາະ. ກະທີໜຶ່ງນະ ຈະເຂົ້າຕັ້ງແຕ່ 6 ໂມງ 30 ຫາ 15 ໂມງ 30 ຫຼືຈະເຂົ້າ 9 ໂມງ 00 ເລີກ 18 ໂມງ 00 ນາທີກໍໄດ້ເດີ. ນີ້ຄືງານໄປກັບ, ຜູ້ໃດທີ່ຢູ່ແຖວນັ້ນທີ່ຢາກໄດ້ງານໄປກັບ ກໍຢ່າລືມເຂົ້າມາກອກໃບສະໝັກກັນເດີທຸກຄົນເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.